ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ໂຮງຮຽນການເມືອງການປົກຄອງແຂວງ ປາຖະກະຖາວັນສຳຄັນຂອງຊາດຂອງພັກ. ພິທີປາຖະກະຖາວັນສຳຄັນຂອງຊາດຂອງພັກ ປະຈຳເດືອນກັນຍາ ຂອງໂຮງຮຽນການເມືອງການປົກຄອງແຂວງເຊກອງ ໄດ້ຈັດຂຶ້ນໃນວັນທີ 10 ກັນຍາ 2025 ນີ້ ທີ່ໂຮງຮຽນດັ່ງກ່າວ, ໂດຍການເປັນປະທານຂອງທ່ານ ວົງເດືອນ ຈັນທະບຸດສ້ຽງ ຄະນະປະຈຳພັກແຂວງ, ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີທ່ານ ບຸນທັນ ແກ້ວມະນີໄລ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີພະນັກງານ, ຄູອາຈານ ພ້ອມດ້ວຍນັກສຶກສາເຂົ້າຮ່ວມ. ໃນພິທີ ຄະນະພັກຄະນະນຳໂຮງຮຽນໄດ້ຜັດປ່ຽນກັນປາຖະກະຖາມູນເຊື້ອວັນສຳຄັນຕ່າງໆ ຄື ວັນຊາດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ວັນທີ 2 ກັນຍາ 1945 ຫາວັນທີ 2 ກັນຍາ 2025, ວັນຍຶດອຳນາດ ວັນທີ 23 ສິງຫາ ຄົບຮອບ 80 ປີ ວັນທີ 23 ສິງຫາ 1945 ຫາວັນທີ 23 ສິງຫາ 2025, ວັນລັດຖະທຳມະນູນຄົບຮອບ 24 ປີ 15 ສິງຫາ 1991 ຫາ 15 ສິງຫາ 2025, ວັນສ້າງຕັ້ງສະຫະພັນນັກຮົບເກົ່າຄົບຮອບ 23 ປີ ວັນທີ 9 ກັນຍາ 2002 ຫາວັນທີ 9 ກັນຍາ 2025. ທັງນີ້ກໍເພື່ອສຶກສາອົບຮົມໃຫ້ພະນັກງານ, ສະມາຊິກພັກ, ນັກສຶກສາພາຍໃນໂຮງຮຽນການເມືອງການປົກຄອງແຂວງ ໄດ້ຮັບຮູ້ເຂົ້າໃຈຢ່າງກວ້າງຂວາງເລິກເຊິ່ງຕໍ່ຜົນງານການເຄື່ອນໄຫວຕໍ່ສູ້ເພື່ອປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ ແລະ ເພື່ອໂຄສະນາປຸກລະດົມນຳພາແນວຄິດຂອງທົ່ວພັກທົ່ວປວງຊົນເຮົາ ໃຫ້ເຊີດຊູນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຍົກສູງຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ.